ສະບາຍດີ. Hello everyone, welcome to Lao 101 channel. Today's lesson is about shopping for clothes. ຊື້ເຄື່ອງນຸ່ງຫົ່ມ. In this lesson, we will follow a pattern by responding to this question here. ເຈົ້າຢາກຊື້ຫຍັງ? What do you want to buy? ເຈົ້າຢາກຊື້ຫຍັງ? ຢາກ means want, ຊື້ means buy, ຫຍັງ means what. So, ເຈົ້າຢາກຊື້ຫຍັງ? What do you want to buy? And the template for response here. ຂ້ອຍຢາກຊື້. ຂ້ອຍຢາກຊື້. I want to buy. ຂ້ອຍຢາກຊື້. Let's look at the sample here. ຂ້ອຍຢາກຊື້ເສື້ອຍືດສອງໂຕ. ເສື້ອຍືດ here means the noun, the shirt. ສອງ means the number, and then ໂຕ is a classifier for the shirt. So in Lao language, we will have the classifier for the items that we use. The most common one is ອັນ, but for clothing, we can use ໂຕ for shirt. ຂ້ອຍຢາກຊື້ເສື້ອຍືດສອງໂຕ. ຂ້ອຍຢາກຊື້ເສື້ອຍືດສອງໂຕ. ຂ້ອຍຢາກຊື້ສິ້ນໜຶ່ງຜືນ. ຂ້ອຍຢາກຊື້ສິ້ນໜຶ່ງຜືນ. ຂ້ອຍຢາກຊື້ສາຍແອວໜຶ່ງເສັ້ນ. ຂ້ອຍຢາກຊື້ສາຍແອວໜຶ່ງເສັ້ນ. ຂ້ອຍຢາກຊື້ຖົງຕີນຫ້າຄູ່. ຂ້ອຍຢາກຊື້ຖົງຕີນຫ້າຄູ່. ຂ້ອຍຢາກຊື້ສົ້ງສາມໂຕ. ຂ້ອຍຢາກຊື້ສົ້ງສາມໂຕ. ຂ້ອຍຢາກຊື້ເກີບສອງຄູ່. ຂ້ອຍຢາກຊື້ເກີບສອງຄູ່. ຂ້ອຍຢາກຊື້ໝວກໜຶ່ງໃບ. ຂ້ອຍຢາກຊື້ໝວກໜຶ່ງໃບ. ຂ້ອຍຢາກຊື້ເສື້ອສີ່ໂຕ. ຂ້ອຍຢາກຊື້ເສື້ອສີ່ໂຕ. ຂ້ອຍຢາກຊື້ຊຸດຊັ້ນໃນສາມຊຸດ. ຂ້ອຍຢາກຊື້ຊຸດຊັ້ນໃນສາມຊຸດ. ຂ້ອຍຢາກຊື້ເສື້ອກັນໜາວໜຶ່ງໂຕ. ຂ້ອຍຢາກຊື້ເສື້ອກັນໜາວໜຶ່ງໂຕ. ຂ້ອຍຢາກຊື້ກະເປົາຫົກໃບ. ຂ້ອຍຢາກຊື້ກະເປົາຫົກໜ່ວຍ. ຂ້ອຍຢາກຊື້ຊຸດນອນສອງຊຸດ. ຂ້ອຍຢາກຊື້ຊຸດນອນສອງຊຸດ. ຂ້ອຍຢາກຊື້ຜ້າພັນຄໍໜຶ່ງຜືນ. ຂ້ອຍຢາກຊື້ຜ້າພັນຄໍໜຶ່ງຜືນ. ຂ້ອຍຢາກຊື້ຖົງມືສອງຄູ່. ຂ້ອຍຢາກຊື້ຖົງມືສອງຄູ່. ຂ້ອຍຢາກຊື້ແວ່ນຕາໜຶ່ງອັນ. ຂ້ອຍຢາກຊື້ແວ່ນຕາໜຶ່ງອັນ. ຂ້ອຍຢາກຊື້ເນັກໄທສາມເສັ້ນ. ຂ້ອຍຢາກຊື້ເນັກໄທສາມເສັ້ນ. ຂ້ອຍຢາກຊື້ຊຸດກິລາສີ່ຊຸດ. ຂ້ອຍຢາກຊື້ ຊຸດກິລາສີ່ຊຸດ. ຂ້ອຍຢາກຊື້ເສື້ອກັນຝົນໜຶ່ງໂຕ. ຂ້ອຍຢາກຊື້ເສື້ອກັນຝົນໜຶ່ງໂຕ. ຂ້ອຍຢາກຊື້ຖົງຕີນສາມແພັກ. ຂ້ອຍຢາກຊື້ຖົງຕີນສາມແພັກ. That's the end of our lesson today. Thanks for watching. See you next time.